ຫານບ້ານເຮົາເດີ້ ຈາກສຸດຍອດສູ່ໂຄນຕົມ ແລ້ວກະຢູ່ໃນນ້ຳນີ້ ເຫັນບໍ່ ພືດຜັກທານອາຫານ ນີ້ແຫຼະອິດສະຫຼະເສລີຂອງບ້ານເຮົາເນາະ ບ້ານເກີດເມືອງນອນ ຢາກກິນຫຍັງກະໄດ້ກິນ ມັນກະມີດີ ຢາກຝາກບອກອັນທ້າວທີ່ເພິ່ນໄປທຳງານຫັ້ນນາ ເປັນແຮງງານຕ່າງດ້າວ ເພິ່ນມາເວົ້າວ່າປະເທດລາວມີຫຍັງດີ ດີ ດີທີ່ສຸດຢູ່ບ້ານເຮົາ ບໍ່ຕ້ອງເກງກົວໃຜ ກິນຢາກຫຍັງກະໄດ້ກິນ ອາຫານຕາມທຳມະຊາດ ເຖິງແຕ່ວ່າຊິບໍ່ແມ່ນອາຫານເລີດຫຼູ ແຕ່ວ່າເຮົາມີຢູ່ມີກິນ ເມື່ອຍກະພັກ ໄດ້ຢູ່ໃກ້ພີ່ໃກ້ນ້ອງ ໄດ້ກິ່ນອາຍຂອງບ້ານເກີດເມືອງນອນ ບ້ານຝັ່ງໄຊແຫ່ແຜ່ໄຊບື ຄັນເຮົາຢູ່ຂອງເຮົາດີໆ ເຮົາບໍ່ແກ່ງປາກໄປຫາຕີນຄົນ ເຮົາກະຢູ່ໄດ້ສະບາຍໆ ຝາກໃຫ້ຄິດເດີ້ ລູກຫຼານທີ່ໄປທຳງານເມືອງຈະເລີນສີວິໄລ ກະຢ່າເຮັດຄືທ້າວນັ້ນ ຢ່າດູຖູກບັນພະບຸລຸດ ຢ່າດູຖູກບ້ານເກີດເມືອງນອນຂອງເຮົາ. ການດູຖູກດູແຄນມັນເປັນບໍ່ເກີດແຫ່ງຄວາມອັບປະຍົດອົດສູ ແລະ ບໍ່ຈະເລີນໃດ໋. ຄວາມກະຕັນຍູກະຕະເວທີ ຮູ້ບຸນຄຸນ ມັນເປັນບໍ່ເກີດແຫ່ງຄວາມຈະເລີນເດີ້ ລູກຫຼານເດີ້ ລູກເດີ້.